ລ່າສຸດເລື່ອງເຈ້ນ້ອມຍັງບໍ່ຈົບຄັບ ມີນັກຂຸດຄຸຍລາວຂຸດຄຸຍຕະຫຼອດນະຄັບຜົມ ເລື່ອງທີ່ວ່າເຈ້ນ້ອມເປີດຮັບບໍລິຈາກ. ໄປຊົມຄລິບກັນຄັບຜົມ. ບໍ່ ຫຼືເຈົ້າຈະໄປຕໍ່? ມັນຊິຈົບໄດ້ແນວໃດ ມັນບໍ່ໂປ່ງໃສແນວນີ້. ນັ້ນ ຈະໃຫ້ຈົບ ສຳຄັນຈົບ ເຂົາບໍ່ມາໄລຟ໌ສົດຢູ່ນີ້ແລ້ວກໍ ມັນຈົບບໍ່ໄດ້ດອກ. ມັນກິນເບຍວ່າມັນຈົບນີ້ນະ. ເອົ້າ ມັນຕ້ອງໂປ່ງໃສຕົວະ. ຄັນບໍ່ໂປ່ງໃສ ຄັນຢາກຈົບງ່າຍໆເລີຍວ່າ ໂອເຄ ເສຍສະຫຼະເງິນ 35 ລ້ານຫັ້ນ ເອົາໄປໃຫ້ອັນນ້ອງສາວສອງຄົນນັ້ນ ຈົບໂຕນີ້. ອ່ະ ພວກເຈົ້າ ຂ້ອຍຈະເວົ້າແບບງ່າຍໆເລີຍເດີ ສິ່ງທີ່ຢາກຮູ້ນີ້ນະ ຫ້າຂໍ້ຫຼັກໆ ຫ້າຂໍ້ຫຼັກໆ ຂ້ອຍຊິເວົ້າແບບເນັ້ນໆເລີຍ. ຄັນພວກເຈົ້າມີສະໝອງແລ້ວໄດ້ຮຽນພຽງພໍ ຂ້ອຍຄິດວ່າພວກເຈົ້າຄິດອອກ. ແມ້ແຕ່ລູກສາວຂ້ອຍນີ້ນະ ນົກສອງຫົວ ລູກສາວ ຂ້ອຍນີ້ນະ ເຂົາກໍຍັງຄິດອອກ. ອັນທີໜຶ່ງເລີຍນັ້ນກໍຄື ລາວເວົ້າວ່າລາວເອົາບັນຊີທີ່ບໍ່ສາມາດເຄື່ອນໄຫວມາເປີດຮັບ ແລະ ບໍ່ມີອອນລາຍເພ ນັ້ນກໍຄືບໍ່ໄດ້ມີແອັບພລິເຄຊັນຢູ່ໃນໂທລະສັບ. ສະແດງວ່າຈະຖອນເງິນອີ່ຫຍັງເນາະ ບໍ່ແມ່ນສະແດງວ່າ ຜູ້ຊາຍເສື້ອຂາວຂ້າງບົນນັ້ນນະຄັບ ນັກຂຸດຄຸຍອະ ຈະຕ້ອງໄດ້ໄປຖອນເງິນດ້ວຍໂຕລາວເອງເນາະ. ແລ້ວບາດທີນີ້ ເວລາລາວມາເຮັດຄລິບເວົ້າປຸບ ມັນຢາກຍ້ອນແຍ້ງໜ້ອຍໜຶ່ງ ເພາະວ່າມັນມີການເຄື່ອນໄຫວທັງໝົດ ຜູ້ຍິງກັບຜູ້ຊາຍຂ້າງລ່າງ ກ້ອນນົກສອງຫົວນະຄັບ. ສະແດງວ່າລາວຈະຕ້ອງໄປຖອນເງິນຢູ່ທະນາຄານດ້ວຍໂຕເອງ 43 ຄັ້ງ. ບໍ່ວ່າຄົນເຮົາມັນຊິດຸປານນັ້ນ ວ່າໄປຖອນເງິນ 43 ເທື່ອ. ຄັນເງິນມັນຫຼາຍ 600-700 ລ້ານ ມັນກໍຕ້ອງໄດ້ໄປຫຼາຍເທື່ອເຕີບຢູ່ກໍ. ອັນນີ້ຂ້ອຍກໍບໍ່ຮູ້ແລ້ວ. ອັນທີສອງ ນັ້ນກໍຄືນ້ອງບອກວ່າ ຜູ້ສົມທົບທຶນ ຫຼືວ່າຜູ້ບໍລິຈາກນີ້ນະ ລວມໆກັນແລ້ວ ປະມານ 5,000 ຄົນ 5,000 ກວ່າ 5,000 ກວ່າ. ແຕ່ຖາມວ່ານ້ອງກະໄດ້ບໍ່ຊ່ວງແລກໆ? ຊ່ວງແລກໆອາດຈະກະໄດ້ ແຕ່ວ່າເຈົ້າມີເວລາທີ່ຈະມາໄລ່ນີ້ນະ ເປັນອາທິດ ມັນບໍ່ສາມາດກະແລ້ວ. ເຈົ້າຈະຕ້ອງເວົ້າເປະໆແລ້ວນະ ບັດທີນີ້ນະ. ແລ້ວບັດທີນີ້ໃນໂຕການເຄື່ອນໄຫວນັ້ນເນາະ ມັນມີການເຄື່ອນໄຫວທັງໝົດ ບໍ່ວ່າຈະເປັນໂອນອອກ ຫຼືໂອນເຂົ້າກໍຕາມແຕ່ ມັນຢູ່ໃນຫັ້ນເບິດເລີຍ. ມັນຄືການໂອນເງິນເຂົ້ານະ 15,000 ເທື່ອນີ້ນະ 5,314 ເທື່ອ. ມັນຄືການໂອນເງິນເຂົ້າ 15,000 ປາຍເທື່ອນະ. ປ້າ ລອງຄູນເບິ່ງດູ ລອງຄູນ 30,000 ເບິ່ງດູ ຄູນ 30,000 ເອົາແມ່. ເອົາ ພວກເຈົ້າລອງຄູນເບິ່ງແມ່ 10,000 ເບິ່ງໆ ຊິຄູນ 10,000 ເທົ່າໃດ? ໄລ່ໄປພ້ອມກັນ ຄູນກໍໄດ້ ກວ່າທີ່ 15,000 ເທື່ອນະ 314 ເທື່ອ. ເອົາ ພວກເຈົ້າຄູນ 30,000 ແມ່ນບໍ່? ຄູນ 30,000 ເພາະວ່າຕ່ຳສຸດທີ່ຄົນໂອນມາ 30,000 30 ຕົກຢູ່ປະມານ 400 ປາຍລ້ານ ແຕ່ວ່າມັນມີຄົນໂອນ 50 ກໍມີ 99 ກໍມີ ແສນ 2 ແສນກໍມີ. ອັນນີ້ແຫຼະເປັນສິ່ງທີ່ນ້ອງຕອບບໍ່ໄດ້. ແລ້ວຢູ່ໃນໄລຟ໌ມື້ນີ້ບໍ່ໄດ້ອອກມາເວົ້າເລີຍ. ນີ້ໆ 15,314 ເທື່ອ ຄູນໃຫ້ 30,000 ອອກຢູ່ 459 ລ້ານກວ່າ ແຕ່ວ່າໃນນັ້ນມີ ອັນນີ້ຄືໄລ່ຄ່າວໆວ່າແຄ່ 30,000 ນະ ຂັ້ນຕ່ຳສຸດໄດ໋ນີ້ ແຕ່ໃນນັ້ນມີຄົນໂອນເປັນແສນ. ແມ່ນ ທ້າວຈໍທີ່ຂ້ອຍຮູ້ຈັກກໍໂອນ 3 ລ້ານ ກວ່ານັ້ນກໍໂອນ 5 ລ້ານ ນາງຕາໜູກໍໂອນ 5 ລ້ານ ແມ່ນບໍ່? ກະບວກຕົວນີ້ນີ້ແຫຼະ ແມ່ນບໍ່ ສາວນ້ຳ? ແມ່ນແລ້ວ. ບັດທີນີ້ນີ້ນະ ການທີ່ນ້ອງອອກມາໄລຟ໌ມື້ນີ້ນະ ບໍ່ໄດ້ຍົກປະເດັນໂຕນີ້ມາເວົ້າ. ໂອ້ໂຫ ນີ້ແຫຼະຄັບພີ່ນ້ອງ ນັກຂຸດຄຸຍນະ ຜູ້ເຖົ້າກະໂດກກະດານະຄັບຜົມນະ ບໍ່ມີປັນຍາຊ່ວຍເຫຼືອຄົນອື່ນ ມີແຕ່ປັນຍາຂຸດຄຸຍເລື່ອງຂອງຄົນອື່ນ. ສະບາຍດີຄັບຜົມ ສະບາຍດີ FC ພໍ່ແມ່ພີ່ນ້ອງຝັ່ງໄທຝັ່ງລາວນະຄັບ. ນີ້ນະຄັບຜົມເນາະ ທັງສາມພະອົງນະຄັບ ທີ່ວ່າເລື່ອງເຈ້ນ້ອມນະຄັບ ມັນຍັງບໍ່ຈົບຕອນນີ້ ກໍເພາະສາມຄົນນີ້ນະຄັບ ນະ ຫຼັກໆເລີຍນະຄັບ ນະ ຫົວໂຈກເລີຍກໍຄືຄົນແລກນະ ຄົນເສື້ອຂາວຂ້າງບົນ ຕໍ່ມາກໍຄືເປັນຜູ້ຍິງນະຄັບ ສອງຫົວ ນັ້ນແຫຼະຄັບ ຕອນແລກກໍເວົ້າດີນະ ສະໜັບສະໜູນນະ ເຈ້ນ້ອມຢ່າງດີ ສະໜັບສະໜູນ ພໍແບບມີຄົນນີ້ມາເວົ້າກະມາໂດດໃສ່ຄົນນີ້ ພໍຄົນນັ້ນເວົ້າກະໄປໂດດໃສ່ຄົນນັ້ນນະ ຄືອັນນີ້ບ່າວດຳກໍຕິດຕາມມາຕະຫຼອດນະ ແລະ ເມື່ອຄືນນີ້ນະ ລ່າສຸດເມື່ອຄືນນີ້ ໄປຂຶ້ນໄລຟ໌ສົດແລ້ວກໍເອົານະຄັບ ເອົາອາຈານເກັ່ງກາດນະ ພີ່ທີມກູ້ໄພໄທນະ ກໍຄືເພິ່ນເປັນປະທານເນາະ ເພິ່ນເປັນຫົວໜ້າສະມາຄົມທາງກູ້ໄພໄທ ແລ້ວເອົາຂຶ້ນໄປໄດ້ນຳນະຄັບ ກໍມີການເວົ້າຊັກຖາມ ໂອ້ ແບບ ຄືມັນບໍ່ເຂົ້າກັບປະເດັນອະ ຄືຈັ່ງທີ່ແບບວ່າຄົນແບບ ຄືຄວາມຄິດບໍ່ຄ່ອຍດີອະນະຄັບ ຄົນແບບສະຕິບໍ່ຄ່ອຍດີ. ຄືບ່າວດຳກໍໄປຟັງ ເອ ນະ ຖາມນະ ອີກເລື່ອງໜຶ່ງ ໄປຖາມອີກເລື່ອງໜຶ່ງນະຄັບ. ແຕ່ກະຂໍເປັນກຳລັງໃຈໃຫ້ກັບເຈ້ນ້ອມນະ ເພາະວ່າຄົນທຳດີກະຄວນທີ່ຈະສະໜັບສະໜູນ. ນະ ເຈ້ນ້ອມອາດຈະຜິດພາດໃນເລື່ອງຂອງທີ່ວ່າເອົາບັນຊີສ່ວນຕົວມາເປີດຮັບບໍລິຈາກ ເພາະວ່າຕອນນັ້ນກໍ ເຈ້ນ້ອມກໍໄດ້ບອກວ່າໄດ້ຄິດນ້ອຍໄປ ເພາະວ່າຢາກຊ່ວຍເຫຼືອເນາະ ຢາກຊ່ວຍເຫຼືອຄົນທີ່ຕິດຖ້ຳ ແລ້ວກໍບໍ່ຄິດວ່ານະ ຍອດມັນຈະຫຼາຍຂະໜາດນີ້ ເພາະວ່າຕອນແລກກໍແຄ່ຮັບບໍລິຈາກສະເພາະຄົນທີ່ຮູ້ຈັກນະຄັບ ຄົນທີ່ຮູ້ຈັກ ແລ້ວກໍມີສາມສີ່ຄົນນະ ທີ່ວ່າຮູ້ຈັກ ທີ່ແບບວ່າໂອນມາເປັນຍອດໃຫຍ່ໆ ກໍຄືຕອນແລກກໍເປັນຍອດເງິນ 200,000 ບາດ ທີ່ວ່າໃຫ້ໄປມອບກັບທາງຄອບຄົວນະຄັບ. ແລະເຈ້ນ້ອມກໍໄດ້ເອົາໄປມອບໃຫ້ ແລ້ວກໍມີຖ່າຍຄລິບເນາະ ຢືນຢັນຢ່າງດີນະ ແຕ່ວ່າໃນເລື່ອງຂອງທີ່ວ່າໂອນມາເຢິກມາຍ່ອຍ ກໍມີຢູ່ບາດນີ້ຕໍ່ໆມານະຄັບ. ແລະຫຼັງຈາກນັ້ນນະຄັບ ລາວກໍໄດ້ໄປຊື້ເຄື່ອງຊື້ຂອງ ຊື້ເຂົ້າປາອາຫານເນາະ ຊື້ນ້ຳມົງນ້ຳມັນ ຊື້ອາຫານການກິນນະຄັບ ແບ່ງປັນກັບທີມງານຫຍັງແດ່ຫັ້ນລະເນາະ ມັນກໍມີເບິດແດ່ເນາະ ເພາະວ່າການເດີນທາງມັນກໍມີການໃຊ້ຈ່າຍ. ແຕ່ນະຄັບ ແຕ່ນັກຂຸດຄຸ້ຍບໍ່ຍອມຈົບນະຄັບຜົມເນາະ ຢາກໃຫ້ເຈ້ນ້ອມມາບອກລາຍລະອຽດນະ ເພາະວ່າເລື່ອງມັນກໍຜ່ານມານານແລ້ວເນາະ ຫຼາຍສິ່ງຫຼາຍຢ່າງ ບາງທີເນາະ ລືມເກັບກຳ ອັນນັ້ນມັນກະ ເພາະວ່າຄົນທຳດີ ຄວນທີ່ຈະ ເອົາ ປ່ອຍກໍປ່ອຍໄປຊະ ແມ່ນບໍ່? ເພາະວ່າໜຶ່ງມາ ລາວກໍອາຍຸ 19 ປີ 18 19 ປີ ລາວເຮັດໄດ້ສ່ຳນີ້ກໍຖືວ່າເກັ່ງນະ. ມັນຕ່າງກັນກັບຜູ້ເຖົ້າບາງຄົນທີ່ແບບວ່າຄອຍຂຸດຄຸ້ຍເລື່ອງຂອງຄົນອື່ນ ທັງໆທີ່ຕົວເອງບໍ່ໄດ້ທຳດີ ບໍ່ໄດ້ທຳຜົນປະໂຫຍດເພື່ອບ້ານເມືອງ ກັບໄປຂຸດຄຸ້ຍເລື່ອງຂອງຄົນອື່ນ. ອັນນີ້ມັນສົມຄວນບໍ່ພີ່ນ້ອງນະຄັບ? ຄົນທຳດີຄວນທີ່ຈະສະໜັບສະໜູນ. ຖ້າວ່າລາວເຮັດຜິດ ອ້າວ ຕົງນີ້ມັນບໍ່ຖືກຕ້ອງນະ ກໍຄວນທີ່ຈະບອກລາວ. ຖ້າວ່າຢາກສະໜັບສະໜູນລາວ ຊີ້ແນະໃຫ້ທາງລາວໄປໃນທາງທີ່ດີ ເພາະວ່າໜຶ່ງມາລາວກໍບໍ່ມີປະສົບການໃນເລື່ອງນີ້ ແຕ່ວ່າລາວຢາກຊ່ວຍເຫຼືອສັງຄົມ. ເງິນສ່ວນນັ້ນລາວກໍໄດ້ເອົາໄປຊ່ວຍເຫຼືອອີ່ຫຼີ ພຽງແຕ່ວ່າຢາກໃຫ້ລາວມາໄລ່ສະເຕດເມັນ ແລະ ກໍຍັງບອກວ່າ ຖ້າວ່າຢາກໃຫ້ເລື່ອງນີ້ຈົບ ກໍຄືເອົາເງິນອີກ 30 ລ້ານເນາະ ເອົາເງິນມາອີກ 30 ລ້ານ ກໍບໍ່ຮູ້ດອກວ່າໃຫ້ລາວເອົາມາແຕ່ໃສ ເພາະວ່າລາວກໍຊື້ເຂົ້າປາອາຫານ ທັງມອບເງິນສົດໃຫ້ອີກເນາະ ມອບເງິນສົດໃຫ້ອີກ ກໍຄືສອງຄົວເຮືອນບໍ ສອງຄົວເຮືອນ ຄົນລະ 200 ລ້ານຊັ້ນບໍ ວ່າຈັ່ງຊີ້ແຫຼະນະ ແລ້ວກໍຊື້ເຂົ້າປາອາຫານອີກນະ ເອົາໄປມອບໃຫ້ນະຄັບ. ລາວກໍທຳເຕັມທີ່ ທຳທຸກຢ່າງ ລາວບໍ່ໄດ້ເອົາໄປແບບວ່າ ມີຄົນໂອນໄປປຸບ ລາວບໍ່ໄດ້ເອົາໄປແຈກຈ່າຍແບບນີ້. ແບບນີ້ມັນໜ້າຂຸດຄຸ້ຍແມ່ນບໍ່? ມັນເປັນແຕ່ໜ້າສົງໄສ. ແຕ່ວ່ານີ້ລາວກໍເອົາໄປທຳດີ ໄປຊ່ວຍເຫຼືອສັງຄົມ ໄປຊ່ວຍເຫຼືອຄົນທີ່ລຳບາກ ລາວກໍເອົາໄປອີ່ຫຼີນະ. ບ່າວດຳເອງກໍງົງຄືກັນນະຄັບ ງົງມາກ ງົງກັບຄົນກຸ່ມນີ້ອີ່ຫຼີນະ. ຈັ່ງໃດກໍຂໍເປັນກຳລັງໃຈໃຫ້ກັບເຈ້ນ້ອມເນາະ ສູ້ໆນະຄັບ.